ຄະນະປະຕິບັດງານພິເສດສາມແຂວງພາກໃຕ້ລາວ, ແຂວງຈຳປາສັກ, ສາລະວັນ ແລະ ເຊກອງ ໄດ້ຈັດພິທີມອບສົ່ງອັດຖິທະຫານອາສາສະໝັກຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດໃນປາງສົງຄາມຢູ່ລາວກັບຄືນປະເທດ ປີ 2024-2025 ໃຫ້ແກ່ຄະນະປະຕິບັດງານພິເສດແຂວງກອນຕຸມ ສາທາລະນະລັດສັງຄົມນິຍົມຫວຽດນາມ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 7 ພຶດສະພາ 2025 ນີ້ ທີ່ກອງບັນຊາການທະຫານແຂວງຈຳປາສັກ. ຝ່າຍລາວນຳໂດຍສະຫາຍ ພົນຈັດຕະວາ ວັນນະວົງ ນັນທະວົງ ຫົວໜ້າກົມນະໂຍບາຍກົມໃຫຍ່ການເມືອງກອງທັບ, ຫົວໜ້າປະຕິບັດງານພິເສດຂັ້ນລັດຖະບານ. ຝ່າຍຫວຽດນາມນຳໂດຍສະຫາຍ ນາງ ອີ ງອກ ຮອງເຈົ້າແຂວງ, ຫົວໜ້າປະຕິບັດງານພິເສດແຂວງກອນຕຸມ, ມີຫົວໜ້າປະຕິບັດງານພິເສດແຂວງອັດຕະປື, ເຊກອງ ພ້ອມດ້ວຍອຳນາດການປົກຄອງທ້ອງຖິ່ນ, ພະນັກງານທະຫານ, ຕຳຫຼວດ ແລະ ສະມາຄົມຊາວຫວຽດນາມເຂົ້າຮ່ວມ. ສະຫາຍ ໂສມ ບຸດຕະກຸນ ຮອງເຈົ້າແຂວງ, ຫົວໜ້າປະຕິບັດງານພິເສດແຂວງຈຳປາສັກ ໄດ້ຂຶ້ນກ່າວມອບໂດຍປະຕິບັດຕາມບົດບັນທຶກເຮັດວຽກຄັ້ງທີ 29 ລະຫວ່າງຄະນະປະຕິບັດງານພິເສດຂັ້ນລັດຖະບານ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກັບຄະນະປະຕິບັດງານພິເສດຂັ້ນລັດຖະບານ ສາທາລະນະລັດສັງຄົມນິຍົມຫວຽດນາມ ວ່າດ້ວຍການຊອກຄົ້ນ ແລະ ທ້ອນໂຮມອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມທີ່ເສຍສະຫຼະຊີວິດໃນປາງສົງຄາມ ຢູ່ສາມແຂວງພາກໃຕ້ລາວກັບຄືນປະເທດ, ໂດຍປະຕິບັດຕາມແນວທາງຂອງສອງພັກ, ສອງລັດ, ສອງກອງທັບລາວ-ຫວຽດນາມ, ກໍຄືຄະນະປະຕິບັດງານພິເສດສາມແຂວງພາກໃຕ້ລາວ ກັບຄະນະສະເພາະກິດແຂວງກອນຕຸມ ຈຶ່ງໄດ້ຮ່ວມມືປະສານສົມທົບ ແລະ ໃຫ້ການຊ່ວຍເຫຼືອ ອຳນວຍຄວາມສະດວກໃຫ້ແກ່ກອງກຳລັງ 53 ສາທາລະນະລັດສັງຄົມນິຍົມຫວຽດນາມ ໃນການຊອກຫາແຫຼ່ງຂໍ້ມູນ, ສຳຫຼວດ, ຂຸດຄົ້ນ, ຈັດສົ່ງອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດໃນປາງສົງຄາມຢູ່ລາວກັບຄືນປະເທດ. ຜ່ານການຊອກຫາ ແລະ ຂຸດຄົ້ນອັດຖິໃນໄລຍະຜ່ານມາ, ສາມາດຂຸດໄດ້ 16 ອັດຖິ. ໃນນີ້ຢູ່ແຂວງອັດຕະປືຂຸດໄດ້ 12 ອັດຖິ, ແຂວງຈຳປາສັກຂຸດໄດ້ສີ່ອັດຖິ. ນີ້ແມ່ນໝາກຜົນລວມຍອດແຫ່ງການຊີ້ນຳຂອງຄະນະປະຕິບັດງານພິເສດຂັ້ນລັດຖະບານລາວ-ຫວຽດນາມ ແລະ ຜົນງານທີ່ໄດ້ມາຈາກການພົວພັນຮ່ວມມືທີ່ແໜ້ນແຟ້ນຂອງຄະນະປະຕິບັດງານພິເສດແຂວງຈຳປາສັກ, ອັດຕະປື ແລະ ເຊກອງ ສາທາລະນະລັດປະຊາທິປະໄຕປະຊາຊົນລາວ ກັບຄະນະປະຕິບັດງານພິເສດແຂວງກອນຕຸມ ສາທາລະນະລັດສັງຄົມນິຍົມຫວຽດນາມ. ຜົນສຳເລັດທີ່ຍາດມາໄດ້ນັ້ນ ເປັນການປະກອບສ່ວນອັນສຳຄັນໃຫ້ແກ່ມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລາວ-ຫວຽດນາມ, ຫວຽດນາມ-ລາວ ທີ່ມີມູນເຊື້ອແລ້ວນັ້ນໃຫ້ຈະເລີນງົດງາມຕະຫຼອດໄປ. ຈາກນັ້ນກໍໄດ້ວາງພວງມາລາເພື່ອເປັນການລະນຶກເຖິງຜົນງານຄຸນງາມຄວາມດີຂອງພະນັກງານນັກຮົບທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມທີ່ເສຍສະຫຼະຊີວິດໃນປາງສົງຄາມຢູ່ລາວ, ຢູ່ແຂວງຈຳປາສັກ, ອັດຕະປື ແລະ ເຊກອງ ເພື່ອໄວ້ອາໄລເຖິງດວງວິນຍານເຫຼົ່າທະຫານດັ່ງກ່າວ. ໃນພິທີທັງສອງຝ່າຍຍັງໄດ້ເຊັນບົດບັນທຶກມອບສົ່ງອັດຖິລະຫວ່າງສະຫາຍ ໂສມ ບຸດຕະກຸນ ຫົວໜ້າຄະນະປະຕິບັດງານພິເສດແຂວງຈຳປາສັກ ແລະ ສະຫາຍ ນາງ ອີ ງອກ ຫົວໜ້າຄະນະປະຕິບັດງານພິເສດແຂວງກອນຕຸມຢ່າງເປັນທາງການ. ນອກຈາກນັ້ນ, ບັນດາຜູ້ແທນພ້ອມດ້ວຍພະນັກງານນັກຮົບກອງບັນຊາການທະຫານແຂວງຈຳປາສັກ, ໂຮງຮຽນທະຫານຮາບເລກ 2 ວຽງໄຊ ແລະ ນ້ອງນ້ອຍນັກຮຽນ ໄດ້ຢືນລຽນຕາມເສັ້ນທາງເພື່ອສົ່ງອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມກັບຄືນປະເທດຢ່າງສົມກຽດ.